ຢ່າສູ່ເວົ້າ ມັນຄລຳ ເພິ່ນວ່າເດ້ ບໍ່ໃຫ້ເວົ້າເລື່ອງຄວາມຕາຍນະ. ລູກຫຼານມັນກໍເລີຍປະໝາດນະ ເຮົາທັງຫຼາຍກໍເລີຍພາກັນປະໝາດ. ມັນຄິດຢູ່ຢ່າງດຽວວ່າ ເຮົາຄືຊິບໍ່ຕາຍງ່າຍດອກ ເພາະອາຍຸຍັງນ້ອຍຢູ່ນະ ອາຍຸຍັງນ້ອຍຢູ່ ເພາະບໍ່ເຄີຍເວົ້າເລື່ອງຄວາມຕາຍໃຫ້ກັນຟັງ. ພໍເວົ້າເລື່ອງຄວາມຕາຍຍາມໃດ ຢ່າເວົ້າ ມັນຄລຳນະ. ແຕ່ອົງສົມເດັດສຳມາສຳພຸດທະເຈົ້ານັ້ນ ພັດສອນເລື່ອງຄວາມຕາຍເດ້ ບອກວ່າໃຫ້ລະນຶກຄວາມຕາຍຢູ່ຕະຫຼອດເວລາ ທຸກລົມຫາຍໃຈ. ເວລາເຈົ້າຈະນອນກໍໃຫ້ລະນຶກວ່າ ໂອ້ໜໍ ນະ ເຮົາອາດຈະມີຊີວິດຢູ່ຊົ່ວຂະນະທີ່ຫາຍໃຈເຂົ້າ ຫຼື ຫາຍໃຈອອກ ຫຼື ຫາຍໃຈອອກແລ້ວຫາຍໃຈເຂົ້າ. ເຮົາຄວນໃສ່ໃຈເຊິ່ງຄຳສັ່ງສອນຂອງພະຜູ້ມີພະພາກເຈົ້ານັ້ນໃຫ້ຫຼາຍຂຶ້ນກວ່າເດີມ ເພາະວ່າເຮົາອາດຈະຕາຍໄດ້ນະ. ເມື່ອເວລາເຂົາຮູ້ແລ້ວວ່າ ໂອ້ ເຂົາອາດຈະຕາຍໃນມື້ນີ້ ຫຼື ມື້ອື່ນຊີ້ນະ ຖາມວ່າບຸກຄົນນັ້ນຍັງຊິປະໝາດຢູ່ບໍ່? ຍັງຊິເຮັດຄວາມຊົ່ວຢູ່ບໍ່? ບໍ່. ຟ້າວຮັກສາສິນແລະຢ້ານຕາຍ ເຫັນບໍ່? ໝໍເຂົາທ້ວງມາວ່າເຈົ້າຊິຕາຍພາຍໃນ 7 ວັນ ເຫັນຟ້າວແລ່ນມາສຳປັກແຮດ ບວດໃຫ້ຂ້ານ້ອຍແດ່ວ່າຊັ້ນ ໝໍທ້ວງວ່າຊັ້ນ. ເຫັນບໍ່? ມັນຟ້າວເຮັດດີວ່າຄືຫຍັງຕົວະ ຄັນເວົ້າເລື່ອງຄວາມຕາຍນີ້ ເຫັນບໍ່ນີ້? ເຈົ້າຊິອັບໂຊກໄດ໋ນີ້ວ່າຊັ້ນ ເຈົ້າຊິເຄາະຮ້າຍ ຢ້ານ ແລ່ນມາບວດ ເຫັນບໍ່? ຄັນເວົ້າເລື່ອງບໍ່ດີມານີ້ ຟ້າວມາບວດໂລດ. ນັ້ນ ຄັນເວົ້າເລື່ອງຄວາມຕາຍກັນດຸໆນີ້ ໂອ້ ສະບາຍ. ກໍຍ້ອນວ່າເຮົາທັງຫຼາຍບໍ່ພາກັນເວົ້າເລື່ອງຄວາມຕາຍນັ້ນແຫຼະ ງານສົບທຸກງານນີ້ມີແຕ່ຂີ້ເຫຼົ້າ ເຫັນບໍ່? ມີແຕ່ຂີ້ເຫຼົ້າ ພາກັນມາສົ່ງລົມກັນກັບ ໂອ້ຍ ມ່ວນຊື່ນເຮຮາ ບໍ່ຄິດຊະ ພວກເພິ່ນນະ ພວກທີ່ຍັງມີຊີວິດຢູ່ນະ ບໍ່ຄິດຊະວ່າຈັກມື້ໜຶ່ງນີ້ເພິ່ນຊິໄປນອນຢູ່ຫັ້ນຄືກັນ. ຈູດສົບຈູດຫຍັງແລ້ວ ຟ້າວກັບເມືອ ໄປກິນເຂົ້າປຸ້ນ ກິນເຂົ້າປຸ້ນແລ້ວກໍກັບເຮືອນໃຜເຮືອນມັນ. ກໍໄປຫຼິ້ນໄປທ່ຽວກັນ ໄປໃສມາ ໄປງານສົບຜູ້ນັ້ນຜູ້ນີ້ມາ ໂອ້ ລາວຕາຍ ລາວກໍຕາຍແລ້ວ ກໍບໍ່ຄິດວ່າລາວຊິຕາຍ ລາວກໍລົມກັນດີໆຢູ່ ກໍວ່າກັນໄປ. 2-3 ເດືອນຜ່ານໄປກໍລືມກັນໄປ ບໍ່ຄິດເສຍວ່າຕົວເອງກໍຊິຕາຍຄືກັນ. ບັດເວລາເຈັບເປັນເຢັນອຸ່ນມາ ຊິຕາຍເຂົ້າອີ່ຫຼີແລ້ວບັດນີ້ ກໍໄປຫາໂທດຕິຫັ້ນຕິນີ້ ໂອ້ຍ ເປັນນຳອັນນັ້ນ ເປັນນຳອັນນີ້ ເປັນນຳຜູ້ນັ້ນ ເປັນນຳຜູ້ນີ້ ແລ້ວບາດນີ້ຫາວິທີແກ້ແລ້ວ. ກໍເພາະເຮົານັ້ນບໍ່ໄດ້ວາງໃຈເອົາໄວ້ວ່າ ຄວາມແກ່ມັນຕ້ອງມີຢູ່ແລ້ວ, ຄວາມເຈັບໄຂ້ໄດ້ປ່ວຍນະ ເປັນເລື່ອງທີ່ຕ້ອງມີຢູ່ແລ້ວ ແລະ ຄວາມຕາຍເປັນສິ່ງທີ່ຕ້ອງມີຢູ່ແລ້ວ. ບໍ່ມີໃຜທີ່ຈະຫຼີກເວັ້ນ ຫຼີກອອກ ຫຼືວ່າປາສະຈາກສິ່ງເຫຼົ່ານີ້ໄດ້ ເພາະມັນທຳມະຊາດມັນເປັນຢູ່ຢ່າງນັ້ນ. ຕະຖາຄົດຈະເກີດຂຶ້ນຫຼືບໍ່ເກີດຂຶ້ນກໍຕາມ, ທຳມະຊາດນັ້ນຍ່ອມຕັ້ງຢູ່ແລ້ວນັ້ນແຫຼະ. ມັນເປັນກົດຕາຍຕົວທຳມະດາ, ຄືຄວາມເປັນຢ່າງນັ້ນ, ບໍ່ຜິດຈາກຄວາມເປັນຢ່າງນັ້ນ ແລະ ບໍ່ເປັນໄປໂດຍປະການອື່ນ. ຕະຖາຄົດຍ່ອມຮູ້ພ້ອມສະເພາະເຖິງພ້ອມສະເພາະເຊິ່ງທຳມະຊາດນັ້ນ. ຄັນຮູ້ພ້ອມສະເພາະເຖິງພ້ອມສະເພາະແລ້ວ, ຍ່ອມບອກ, ຍ່ອມສະແດງ, ຍ່ອມເປີດເຜີຍ, ຍ່ອມຈຳແນກແຈກແຈງ, ຍ່ອມທຳໃຫ້ເປັນເໝືອນການໄງຂອງທີ່ຂ້ອງ, ເປີດຂອງທີ່ປິດ. ນະ ພຸດທະເຈົ້າເພິ່ນມາຮູ້ລະບົບຕົວນີ້ແຫຼະ ວ່າ ໂອ້ ມະນຸດເນີ້ຍ ມັນຄືແກ່ວະ ມັນຄືເຈັບວະ ມັນຄືຕາຍວະ ນະ. ພະເຈົ້າອົງທຳອິດນະ ຊື່ວ່າອົງສົມເດັດສຳມາສຳພຸດທະເຈົ້າ ພະນາມວ່າວິປັດສີນະ ເພິ່ນຕັດສະຮູ້ງ່າຍໆ ຍາດໂຍມທັງຫຼາຍ. ເພິ່ນມີອາຍຸ 80,000 ປີພຸ້ນເດ້ ບໍ່ແມ່ນທຳມະດາເດ້ ອາຍຸຍືນ ແຕ່ກໍຕາຍ ບໍ່ແມ່ນບໍ່ຕາຍ ຕາຍຄືກັນ. ພໍ